ຈົ້າ ສະບາຍດີ. ຂ້າພະເຈົ້າໂຄ້ດຄຳໄຊ ຈັນທະວົງເນາະ, ໂຄ້ດຫຼວງພະບາງ. ເຮົາມາພົບກັບທີມ ປກສ ຂອງແຂວງເຊກອງເພິ່ນນັ້ນແຫຼະເນາະ, ກໍພະຍາຍາມກຽມທີມເນາະ, ກຽມທີມ ກຽມຮູບແບບການຫຼິ້ນຂອງເຮົາຕ່າງໆ ແລ້ວເຮົາກໍໄດ້ສຶກສາກ່ຽວກັບເລື່ອງທີມຂອງເຂົາເຈົ້າ ໃນການເຂົາເຈົ້າເຕະຜ່ານມາເນາະ ວ່າເຂົາເຈົ້າຫຼິ້ນກັນແນວໃດ, ເຂົາເຈົ້າມີໂຕສຳຄັນຈັ່ງໃດເນາະ, ແລ້ວກໍໄດ້ມາວາງແຜນໃນການຝຶກຊ້ອມຂອງພວກເຮົາ. ເຮົາກໍເຫັນຈຸດດີຈຸດອ່ອນແລ້ວເນາະ, ພວກເຮົາກໍຄິດວ່າພວກເຮົາກໍຈະເຮັດໄດ້ດີເນາະ, ຈະພະຍາຍາມຜ່ານໃຫ້ໄດ້. ເຮົາກໍບໍ່ໄດ້ປະໝາດຄູ່ຕໍ່ສູ້ເນາະ, ແຕ່ເຮົາກໍຕ້ອງຫຼິ້ນເຕັມຮ້ອຍເນາະ, ເຮົາຫຼິ້ນເຕັມຮ້ອຍໂດຍທີ່ວ່າພວກເຮົາກໍຕ້ອງໄດ້ໃສ່ເຕັມກ່ອນເນາະ, ຕ້ອງເອົາຕົວຫຼັກລົງກ່ອນເນາະ, ເພື່ອວ່າເຮົາກໍຢາກໄດ້ຮັບໄຊຊະນະ ແລ້ວກໍຜ່ານເຂົ້າໄປໃນຮອບຕໍ່ໄປຫັ້ນເນາະ, ຄືເປົ້າໝາຍພວກເຮົາແມ່ນຈະປະມານນັ້ນເນາະ. ໃນນາມການແຂ່ງຂັນແມ່ນເຮົາຕ້ອງໄດ້ໄປຢາມເຂົາເຈົ້າເນາະ, ແຕ່ວ່າໂດຍທີ່ວ່າເຂົາເຈົ້າບໍ່ມີສະໜາມ ບໍ່ມີຫຍັງ ເຂົາເຈົ້າກໍໄດ້ມາແຂ່ງກັບເຮົາ, ກໍແມ່ນເຮົາເປັນເຈົ້າພາບຢູ່ໃນໂຕ. ສະນັ້ນ ເຮົາຄິດວ່າເຮົາກໍຊິພະຍາຍາມຫຼິ້ນໃຫ້ມັນສຸດຄວາມສາມາດ ໃຫ້ແຂວງຫຼວງພະບາງເຮົາໄດ້ມີຄວາມມ່ວນຊື່ນ ແລ້ວກໍມີຄວາມສຸກນຳກັນເນາະ. ໃນມື້ນີ້ຄືວັນເສົາເນາະ ວັນທີ 10 ນີ້ ຢາກເຊີນຊວນຜູ້ປົກຄອງເນາະ, ພໍ່ແມ່ນັກກິລາ ຫຼືວ່າປະຊາຊົນທົ່ວໄປນະຮະ, ຕຳຫຼວດມີຫຍັງເຂົ້າມາຊົມມາເຊຍພວກເຮົາເນາະ ແລ້ວເປັນກຳລັງໃຈໃຫ້ທີມແຂວງຫຼວງພະບາງພວກເຮົາໃຫ້ໄດ້ຮັບໄຊຊະນະໄປນຳກັນເນາະ. ຄືທ່ານຄືຜູ້ຫຼິ້ນຜູ້ທີ 12 ຂອງພວກເຮົາເນາະ, ສະນັ້ນຢາກໃຫ້ທ່ານເຂົ້າມາຫຼາຍໆ ເພື່ອໃຫ້ເປັນກຳລັງໃຈ ແລະ ພວກເຮົາຈະບໍ່ໃຫ້ຜິດຫວັງເນາະ. ເຈົ້າ ຂອບໃຈ. ສະບາຍດີເນາະ, ຂ້າພະເຈົ້າຊື່ ກາຫານ ພິສີວິໄລ ຫົວໜ້າທີມຫຼວງພະບາງ FC. ຄວາມຕື່ນເຕັ້ນເນາະ ຖືວ່າຊິເຈີກັບທີມເຊກອງນີ້ ພວກເຮົາກໍຊິພະຍາຍາມເຮັດໃຫ້ເຕັມທີ່ ຕາມການຊ້ອມ ຫຼືວ່າການຝຶກແອບຂອງພວກເຮົາເນາະ, ຖືວ່າພວກເຮົານີ້ຊິໃສ່ເຕັມຮ້ອຍ. ຊາວແຂວງຫຼວງພະບາງເຮົາເນາະ ວັນເສົານີ້ເນາະ ໃຫ້ເຂົ້າມາຊົມມາເຊຍ ຫຼືວ່າໃຫ້ເຂົ້າມາໃຫ້ກຳລັງໃຈພວກເຮົາຫຼາຍໆເດີເນາະ, ພວກເຮົາຊິເຮັດໃຫ້ເຕັມທີ່.